ເຮົາມີທຶນພຽງແຕ່ 5 ຫຼຽນ ຫຼື 5 USDT ເຮົາຈະມີວິທີການບໍລິຫານເງິນແບບໃດ ເພື່ອໃຫ້ເຮົາເນີ້ຍຢູ່ລອດໃນຕະຫຼາດໄດ້? ດຽວໃຫ້ທຸກຄົນເນີ້ຍຟັງຄລິບນີ້ໃຫ້ຈົບ ແລ້ວດຽວຈະມາແຊແນວທາງໃນການບໍລິຫານເງິນສຳລັບ 5 USDT. ສຳລັບງົບ 5 USDT ນີ້ເປັນງົບໜຶ່ງທີ່ພາເຊື່ອໄດ້ວ່າຫຼາຍຄົນນີ້ສາມາດເຂົ້າເຖິງໄດ້ ເພາະວ່າງົບ 5 USDT ນີ້ ຖ້າວ່າເຮົາຕີເປັນເງິນກີບ ເຮົາກະໃນຄ່າວໆກະຢູ່ທີ່ແສນກວ່າ ແສນນິດໆ ແສນອ່ອນໆ. ພັດຈະມາແນະນຳໃນມື້ນີ້ກໍຄືວິທີການບໍລິຫານເງິນໃນງົບ 5 ຫຼຽນນີ້ ຈະເຮັດແນວໃດເພື່ອໃຫ້ມັນເນີ້ຍມີຄວາມສ່ຽງທີ່ຕ່ຳທີ່ສຸດໃນການບໍລິຫານ. ສຳລັບໃນງົບ 5 ຫຼຽນນີ້ຈະບໍລິຫານເງິນໄດ້ຢູ່ທີ່ສາມອໍເດີ ສຸດໆແລ້ວສາມອໍເດີທີ່ພັດໄດ້ເຮັດມາເນາະ ງົບ 5 ຫຼຽນນີ້. ອໍເດີແລກທີ່ທຸກຄົນຈະໄດ້ໄປກໍຄືໄປຢູ່ທີ່ 1 ຫຼຽນ. ຖ້າຫາກວ່າທຸກຄົນເນີ້ຍເທຣດໄປ 1 ຫຼຽນເນີ້ຍບໍ່ວິນ ທຸກຄົນຕ້ອງບໍລິຫານເງິນຂຶ້ນໄປຢູ່ທີ່ 1.4 1.4 ບໍລິຫານເງິນ ຖ້າວ່າ 1.4 ບໍ່ວິນ ທຸກຄົນຕ້ອງ all in ໄປຢູ່ທີ່ 2.6 ບໍລິຫານເງິນໃຫ້ໄດ້ຢູ່ທີ່ສາມອໍເດີ ປະມານນີ້ເລີຍ. ຖ້າຫາກວ່າເທຣດໄປ 1 ຫຼຽນນັ້ນວິນ ກໍຄືທຸກຄົນຢຸດທັນທີ. ຖ້າຫາກວ່າ 1 ຫຼຽນນັ້ນບໍ່ວິນ ຕ້ອງຄູນເງິນຂຶ້ນໄປ. ຖ້າວ່າວິນໄມ້ທີສອງ ທຸກຄົນຕ້ອງກັບມາເດີນ 1 ຫຼຽນ. ຖ້າວ່າວິນກໍຄືຢຸດ. ເຮົາຈະເນັ້ນກຳໄລແຕ່ໄມ້ແລກເທົ່ານັ້ນ. ຫຼາຍຄົນຈະສົງໄສວ່າເປັນຫຍັງຄືບໍ່ເດີນ 1 ຫຼຽນ 1 ຫຼຽນ. ເຮົາຕ້ອງເຂົ້າໃຈກ່ອນວ່າການເທຣດ binary option ນີ້ ຜົນຕອບແທນ ຫຼື ອັດຕາຊະນະ ຫຼືວ່າຜົນຕອບແທນທີ່ເຮົາຈະໄດ້ມາກໍຄືຢູ່ທີ່ 95 ເປີເຊັນເນາະ. ຜົນລັບທີ່ເຮົາຈະໄດ້ມາເນີ້ຍ ເມື່ອທີ່ເຮົາໄດ້ອອກອໍເດີໄປແລ້ວ ເຮົາຈະໄດ້ທີ່ 95 ເປີເຊັນ ແລະ ເປັນສິ່ງໜຶ່ງທີ່ເຮົາຕ້ອງໄດ້ຄູນເງິນຂຶ້ນໄປ. ເຮົາເດີນເງິນສະເໝີເຮົາຈະບໍ່ໄດ້ ເພາະວ່າຖ້າຫາກວ່າເຮົາເດີນເງິນສະເໝີເນີ້ຍ ແມ່ນເຮົາຈະບໍ່ໄດ້ເນາະ ເພາະວ່າເຮົາຕ້ອງເຂົ້າໃຈກ່ອນວ່າກຳໄລທີ່ເຮົາໄດ້ ແລະ ເປີເຊັນທີ່ເວັບໄຊແບ່ງໃຫ້ເຮົາເນີ້ຍ ກໍຄືຢູ່ທີ່ 95 ເປີເຊັນ. ໃນສະນັ້ນເຮົາຈຳເປັນຕ້ອງຄູນເງິນຂຶ້ນໄປ. ສຳລັບຄລິບນີ້ກໍປະມານນີ້ ສຳລັບທຶນ 5 ຫຼຽນ.